ຍັງໄດ້ຫຍັງກິນນະລະ? ກິນໝີ່. ບໍ່ ເມນູເສັ້ນມື້ນີ້ເນາະ. ຜັດບໍ່ ຄືຕົ້ມ ຄືແກງ? ຕົ້ມ. ຕົ້ມບໍ່? ຕົ້ມໝີ່ພີ່ນ້ອງ. ປ້າ ເບິ່ງແລ້ວກິນເນາະ ຈະມີເຫື່ອມີແຮງຢູ່ດອກນີ້. ຈັກຫໍ່ນີ້ນະ ຈະຕົ້ມນີ້ນະ? ບໍ່ ຈັກຫໍ່ຈະຕົ້ມ? ສາມຫໍ່. ສາມຫໍ່. ໂອ້ ປັບໝາກຊາວເລີຍແບບນີ້ເນາະ. ຫິວເຂົ້າ. ເອົາບໍ່ ລອງບໍ່ ຈັກແກ້ວບໍ່ເນາະ ຄົນລະກຶກເນາະ. ຄັນກິນ ກິນໃສ່ຢາຢູ່ນີ້ ຢາ ບໍ່ໃສ່ຢານະ ໃສ່ ຢາໃຫ້ມັນດີຂຶ້ນນີ້ເດ້. ເຈັບ ເວົ້າແລ້ວຫາແຕ່ແນວບຳລຸງ. ເອົາ ເອົາ ອັນນີ້ ອັນນັ້ນສອບຂອງພໍ່ ອັນນີ້ຂອງລູກ ອັນນີ້ເນາະ. ໂດຍ. ຄົນລະສອບ. ເອົາ ຈັດໄປ ໄປລຽງຕັ້ງຂຶ້ນລົດເດີ. ໂດຍ. ໄປກ່ອນ. ຢູ່ບໍ່ເປັນແທ້ຄັນນີ້ເຮີ ມາຍາມໃດບໍ່ພໍ້ຈັກເທື່ອ. ໂອ້ ແດະນີ້ທັງຄົນທັງລົດ. ໃສ ວ່າເຊົ້າວ່າແລງມາຈອມຍາມໃດບໍ່ເຄີຍຢູ່ຈັກເທື່ອ. ເອົ້າ ສະບາຍດີ ສະບາຍດີ. ສູນເດ້ນີ້ ມາຍາມໃດບໍ່ພໍ້ຈັກເທື່ອ. ໂອ້ຍເນາະ ຍັງໄດ້ຫຍັງກິນນະລະ? ກິນໝີ່. ບໍ່ ເມນູເສັ້ນມື້ນີ້ເນາະ. ຜັດບໍ່ ຄືຕົ້ມ ຄືແກງ? ຕົ້ມ. ຕົ້ມບໍ່? ຕົ້ມໝີ່ພີ່ນ້ອງ. ປ້າ ເບິ່ງແລ້ວກິນເນາະ ຈະມີເຫື່ອມີແຮງຢູ່ດອກນີ້. ອັນວ່າຫາກະມານີ້ບໍ່? ມື້ວານນີ້ນອນຢູ່ປ່າເລີຍບໍ່ນະ? ນອນ. ຮະ? ນອນ. ນອນຢູ່ປ່າເລີຍ. ໂອ້ ວ່າຂ້ອຍມາຈອບສາມສີ່ເທື່ອເລີຍເດ້ພີ່ນ້ອງ. ມື້ເຊົ້ານີ້ກໍໃຫ້ອາເຈືອງຖາມ ບໍ່ເຈີອີກມື້ເຊົ້ານີ້ກໍເນາະ. ໂອ້ ເອົາ ກິນ ກິນ ກິນພີ່ນ້ອງເນາະ. ໃສ ພໍ່ເຈົ້າໄດ້ໃສ ຢູ່ໃສ? ໄປແລ້ວ. ໄປເຮັດວຽກແລ້ວ. ໄປຢູ່ສວນຂ້ອຍຢູ່ປ່າ. ອັນວ່າຜັກຢູ່ໃນສວນນັ້ນກໍໃສ່ລາບໃສ່ກ້ອຍ ເທື່ອມື້ອື່ນມາເອົານີ້ໄດ້ຢູ່ດອກວ່າ. ເອົາລະ. ຮະ? ເອົາລະ. ຄັນວ່າເອົາໄປຂາຍໄດ້ຊະ? ບໍ່ໃຫ້ ແບບ ຄືແບບວ່າມັນແບບບໍ່ມ່ວນເດ້ໃນໃຈ ແບບເຂົາເອົາຜັກເຮົາຄືບໍ່ຂາຍ ແບບຢູ່ເຮົາແບບມັນເຜັດເດ້. ບໍ່ນະ ຂ້ອຍຢາກເອົາໄປຂາຍ ຂ້ອຍຊິໄປຊື້ຂະໜົມ ຊື້ນົມ ຊື້ຫຍັງກິນນີ້ໄດ້ຢູ່ບໍ່? ຮະ? ເວົ້າກໍດີໄດ໋. ຄັນເອົາກິນນະໄດ້ບໍ່? ເອົາກິນກໍໄດ້ ແຕ່ ບໍ່ໃຫ້ຂາຍຊະບໍ່? ເອົາກິນເທົ່າໃດກໍເອົາເລີຍ. ກິນເທົ່າໃດກໍເອົາເລີຍ. ແຕ່ວ່າຫ້າມຂາຍບໍ່? ໂດຍ. ເພາະຜັກໜ້ອຍດຽວເດ້ ມ້ຽນໄວ້ກິນ. ຜັກຍັງບໍ່ຫຼາຍເນາະ. ແບບຂ້ອຍມາກິນຜັກ ຄັນວ່າເອົານີ້ ເອົາເບິດ ຂະໜາດຕົ້ມໝີ່ນີ້ເບິ່ງນີ້ ຜັກນີ້ບັກຫຼາຍໆຢູ່ໃສ ໃສ່ແຕ່ຜັກເນາະ. ໂອ້ຍ ເອົາ ຊະພີ່ນ້ອງ ໃຫ້ທາງນ້ອງເພິ່ນກິນເຂົ້າກິນນ້ຳກ່ອນເນາະ. ເປີດຜ້າເປີດກ້ອງມາກະໜາວແທ້ໜາວວ່າມື້ນີ້ກະເນາະ ໜັກກວ່າມື້ວານນີ້ ປະມານ 11 12 ອົງສາພີ່ນ້ອງເນາະ. ເບິ່ງປະຕູເຮືອນຕຸ່ມຕ່ຳຕຸ່ມຕ່ຳຢູ່ ເບິ່ງເດີ ປິດໄປໄດ້ຫຼາຍເອີຍ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກະມາສາຍໆແດ່ຈັກໜ້ອຍ ມື້ນີ້ພີ່ນ້ອງເນາະ ມາພົບມາເຈີກັນກະເພາະວ່າຕື່ນມາເຊົ້າແລ້ວກະວິ່ງແລ່ນຂຶ້ນໄປເຊໂປນເນາະ ເພາະວ່າຂຶ້ນໄປຊື້ເຄື່ອງຂອງ ຈະມາມອບໃຫ້ທາງອາເຈືອງຂຶ້ນບ້ານຂຶ້ນຊານມື້ອື່ນເນາະພີ່ນ້ອງເນາະ. ແຕ່ວ່າມື້ນີ້ເຮົາມາເປີດພາບຢູ່ເຂດຂອງທາງນ້ອງຊອນນີ້ເນາະພີ່ນ້ອງເນາະ. ກະເອົາ ກະຖືວ່າມື້ນີ້ທາງນ້ອງເພິ່ນກະຈະໄດ້ຮັບຂ່າວດີ ທາງນ້ອງຊອນ ແລ້ວກະພ້ອມມອບນຳເລີຍເນາະ. ຮັບຮອງພີ່ນ້ອງເນາະ ທັງໜັກທັງແໜ້ນທັງອີ່ມ. ໂອ້ ທາງໂນ້ນແຫຼະເຈົ້າເນາະ ຕີງບໍ່ໄດ້ເລີຍແຫຼະເຈົ້າ. ຄັນວ່າທັງໜັກທັງອີ່ມນີ້ແນ່ນອນພີ່ນ້ອງເອີຍ ດຽວລຸ້ນຊົມນຳກັນເນາະ. ເອົາ ອັນນີ້ກະນີ້ແຫຼະພີ່ນ້ອງເນາະ ກະຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍເຈນ ແລ້ວກະທາງແມ່ແກ້ວຫຼາຍໆເດີເນາະ. ວານນີ້ໄດ້ມອບໃຫ້ທາງນ້ອງອອນເນາະ ແມ່ລູກສີ່ ມື້ນີ້ທາງແມ່ເພິ່ນກໍໄດ້ຫວນຕ່າວມາຢູ່ເຂດຂອງທາງນ້ອງຊອນເນາະ. ມື້ນີ້ທາງເອື້ອຍກັບແມ່ເພິ່ນໄດ້ໃຫ້ທາງບໍ່ຊຽງນີ້ຊື້ເຂົ້າສານອາຫານແຫ້ງ ເນາະ ມາມອບໃຫ້ທາງນ້ອງສອນ ຫຼືວ່າສອງພໍ່ລູກ ອັນນີ້ກໍພີ່ນ້ອງເນາະ ຫາເຮັດວຽກເຮັດງານບຸກຢ່າງດຽວແລ້ວ ຊ່ວງນີ້ກໍຮອດບໍ່ມີເວລາຢູ່ນຳໝູ່ຄູ່ຊ້ຳ ເພາະວ່າຊ່ວງນີ້ກໍອັນວ່າເອົາແຮງຊ່ອຍກັນເນາະ. ໂດຍ ຈະມາກໍໄປອີກ 1 ໂມງນີ້. ຍັງຊິໄປຢູ່ບໍ່? ໄປກົນມັນໃກ້ໆເຮືອນເຈືອງນັ້ນເດ້. ມັນທີ່ພໍ່ຂາຍດິນ. ພໍ່ທີ່ຂາຍດິນ ຢູ່ໃສນະ? ໄກເຕີບບໍ່ ໝ່ອງເພິ່ນຢູ່? ຢູ່ເທິງນັ້ນ 1 ໂມງຈັ່ງໄດ້ໄປ. ທາງລົດຈັກໄປຮອດຢູ່ບໍ່? ຮອດ ຮອດຢູ່ເນາະ ຂີ່ລົດຈັກ. ມື້ວານນີ້ຄັນນ້ອງສອນຢູ່ນີ້ຢ້ານໄດ້ໂຍ ພີ່ນ້ອງເອີຍ ວ່າຢາກໃຫ້ນ້ອງເພິ່ນພາໄປບ້ານນ້ອງເຈືອງນຳກັນພຸ້ນແຫຼະ ແຕ່ວ່າປະສົບທາງບໍ່ຢູ່ແດ່ ກັບເຮົາກໍມີວຽກແດ່ ກໍເລີຍ ເອົ້າ ຕ່າງຄົນກໍຕ່າງເຮັດວຽກ ກໍເລີຍບໍ່ໄດ້ໄປ. ຈັກຫໍ່ນີ້ນະ ເຈົ້າຕົ້ມນີ້ນະ? ບໍ່ ຈັກຫໍ່ເຈົ້າຕົ້ມ? ສາມຫໍ່. ສາມຫໍ່ ໂອ້ ປັບໝາກຊາວເລີຍແບບນີ້ເນາະ. ຫິວເຂົ້າ. ອັນເບິ່ງພິກເນາະ ຕັດແມ່ມັນພິກນີ້ ແຊບແລ້ວ. ໂອ້ຍ ແລມໂບ້ອີ່ຫຼໍແຫຼະເນາະ ໂຄດແດະນີ້. ເອົາ ກິນແຊບກິນນົວເນາະ ເປັນຕຸ້ຍແຕ່ພີດີເນາະ ແບບນີ້ພີ່ນ້ອງເອີຍ ຄັກດີເນາະນີ້. ເອົ້າ ແຕ່ເຊົ້າບໍ່ໄດ້ກິນເຂົ້າ. ມັນກໍກົວ. ອັນນີ້ເຂົ້າເຊົ້າບໍ່ນີ້ນະ? ໂອ້ ກິນເຂົ້າເຊົ້າແລ້ວ ຫິວເຂົ້າ. ໂດຍ ເອົາ ມາທັກທາຍທາງອາເຈືອງກ່ອນ. ໂອເຄ ໂດຍ ເອົາມານັ່ງພີ້ກ່ອນກໍໄດ້ແປັບໜຶ່ງເນາະ. ດຽວຢູ່ເຂດຂອງທາງນ້ອງສອນກ່ອນພີ່ນ້ອງເນາະ ແຕ່ເວລາຊິເຂົ້າທ່ຽງແລ້ວ ຊິເຂົ້າທ່ຽງແລ້ວເນາະ ພັກກິນເຂົ້າກິນນ້ຳທ່ຽງ ແຕ່ວ່າທາງນ້ອງເພິ່ນກໍກິນເຂົ້າເຊົ້າເນາະ ເຂົ້າເຊົ້າກາຍເປັນເຂົ້າທ່ຽງ. ແຂນເດ້ ແຂນໄດ້ຫະ ຍົກແມ່ເນາະ ຄຳໃຫຍ່ຊ້ຳ ແຂນໄດ້ ກິນເຂົ້າກັບນ້ຳ. ໂອ້ຍ ເຈືອງຍອມແລ້ວເນາະ ມີສາມຫໍ່ ແລ້ວກໍເຂົ້ານຳອີກ ນ້ຳຕຸກໜຶ່ງ ນ້ຳຕຸກໜຶ່ງ ບັກພິກອີກ ຜັກໃນຫັ້ນອີກ. ອໍ ລາວເກັ່ງກ້າມນີ້ ຂ້ອຍຢ້ານຄືສັດໃສ່ຜາໄມ້ ຮູ້ໂລດແຫຼະ ຂ້ອຍເບິ່ງນີ້ ຄົນມີແຮງເດ້ນີ້ເນາະ ຄົນເບິ່ງແຕ່ລາວກິນນີ້ ເຮົາກິນ ໃຫຍ່ ຕອນນັ້ນມາຢອກເຮົາຈົນຊິຕາຍ. ໃຜຊິເອົາເນາະ. ເອົາ ສຳລັບທາງເຈືອງເນາະ ພວກມາທາງນີ້ກ່ອນ ດຽວນ້ອງສອນກິນຈັກໜ່ອຍ. ອັນນ່າ ທີ່ດິນນະຊື້ຮຽບຮ້ອຍແລ້ວບໍ່? ຮະ? ຍົກເລີກແລ້ວ. ເອົ້າ ຄືວ່າຍົກເລີກ? ເພາະວ່າລາວຢາກຂາຍເມຍ ລາວຢາກຂາຍ ເດີມຢາກຂາຍ. ອໍ ສະຫຼຸບແລ້ວນີ້ບໍ່ໄດ້ຊື້ຊ້ຳບາດນີ້. ໂດຍ ຍົກເລີກແລ້ວ. ແມ່ນ ເອົາໃດກັນແນ່ ຄືພໍ່ນີ້ຢາກຂາຍ ແມ່ກໍຢາກຂາຍ ແຕ່ວ່າລູກນັ້ນບໍ່ໃຫ້ຂາຍ ເລີຍຍົກເລີກແລ້ວເນາະ. ໂດຍ ເອົາ ບໍ່ເປັນຫຍັງຊະເນາະ ຍົກເລີກກໍຈັ່ງເພິ່ນຈັ່ງວ່າຫາຊ່ອຍແນວທາງໃໝ່ອີກເນາະ ກໍຍັງມີຫຼາຍຢູ່. ໃສ່ຮຽບຮ້ອຍແລ້ວບໍ່ເຮົາ? ໂອເຄ ໄປຊະເນາະ ດຽວຮຽບຮ້ອຍແລ້ວກະພຸ້ນລະ ຢູ່ທ້າຍລົດ. ດຽວໄປມື້ນີ້ນຳກັນ ວາງມື້ນີ້ແຫຼະ ເບິ່ງມື ດຳປີຢູ່ ເຮັດວຽກເຮັດງານເນາະ ຕາຍຊ່ວງນີ້. ຜູ້ໃດໄດ້ມາເປັນຜົວນີ້ ໂອ້ຍ ສະບາຍແລ້ວ ສະບາຍສັກ ເນາະ. ເມຍນີ້ບໍ່ຕ້ອງເຮັດຫຍັງເລີຍ ຜົວນີ້ເຮັດແນວຢູ່ແນວກິນ ຫາແລງຫາງ່າຍ ກິນເຂົ້າກິນນ້ຳສະດວກສະບາຍເລີຍນີ້ ບໍ່ຕ້ອງ ເມຍນີ້ສະບາຍ ນອນຢູ່ເຮືອນເລີຍ ເມຍນີ້ນອນກິນເລີຍ ມີແຕ່ຈັບເງິນ ມີແຕ່ຈັບເງິນ ຄ່ຳມາໃຊ້ເງິນຂ້ອຍຢູ່ໃສ ຊິນອນກິນບ້ານກິນເມືອງເລີຍຕິ. ອ້າວ ຜົວຂະຫຍັນເນາະ ມັນກໍຕາຍແລ້ວແບບນັ້ນ. ໂອ້ ໃຜຊິລ້ຽງໄຫວເນາະ ນອນກິນບ້ານກິນເມືອງເລີຍ ກໍຕາຍແລ້ວຄົນເຮົາ ບໍ່ໄດ້ທຳມາຫາກິນເລີຍ. ຜົວຂະຫຍັນບໍ່ເນາະ ເຮັດນີ້ໄດ້ສະ ນອນຖ້າເອົາຢ່າງດຽວແລ້ວ ເຮັດໄດ້ເນາະ. ໂອເຄ ເອົາເຈີ ອ່ະ ໄປຈັບກ້ອງໃຫ້ ມາ ເຮົາກິນອີ່ມແລ້ວ ມາພີ້ບາດນີ້ເນາະ ດຽວມາເບິ່ງນຳກັນ ທ້າຍກະບະ. ໂອ້ຍ ລົມໜາວພີ່ນ້ອງ ຄັນບໍ່ໃສ່ແວ່ນຕາກະບໍ່ໄດ້ເນາະ. ເອົາ ຈັກແມ່ນຫຍັງແມ່ນຢາພຸ້ນ ແມ່ນອືທຶງຢູ່ ສ່ອງເບິ່ງຢູ່ຫະ ຈັກແມ່ນຫຍັງແມ່ນຢາ. ອ້າວ ດຽວຂ້ອຍຊິຄັດກອງເບິ່ງເດີ. ໂດຍ ໂອ້ ເອົາບໍ່ ລອງບໍ່ ຈັກແກ້ວບໍ່ເນາະ ຄົນລະກຶກເນາະ. ຄັນກິນ ກິນໃສ່ຢາຢູ່ນີ້ ຢາ ບໍ່ໃສ່ຢານະ ໃສ່ ຢາໃຫ້ມັນດີຂຶ້ນນີ້ເດ້. ເຈັບ ເວົ້າແລ້ວຫາແຕ່ແນວບຳລຸງ ລຸງເດ້ ມັນຈຶ່ງມີແຮງເດ້ເນາະ. ເອົາ ກອກເຂົ້າໄປນີ້ ເຮົາໄດ້ສຽງແລ້ວເຈົ້າ. ເອົາເບິ່ງເດີ ອ້າຍຊິຂຶ້ນເບິ່ງ ຮຶບ ພີ່ນ້ອງເອີຍ. ເອົາ ໂອເຄ ມາ ທັງອີ່ມທັງແໜ້ນ ຮຶບ ເອົາ ໄປຍໍໄວ້ຕຽງພຸ້ນກ່ອນ. ໂດຍ. ໄປກ່ອນກໍໄດ້ ໄປເຈືອງຕາມໄປໂລດລະ ຕາມໄປເລີຍ ຕາມໄປເລີຍ. ເອົາລຽງໄວ້ໝ່ອງກາງຫັ້ນແຫຼະ. ເອົາເນາະ ມາ ບາດນີ້ຍັງບໍ່ພໍ ມາອີກ. ຮຶບ ເອົາ ເອົາ ອັນນີ້ ອັນນັ້ນສອບຂອງພໍ່ ອັນນີ້ຂອງລູກ ອັນນີ້ເນາະ. ໂດຍ. ຄົນລະສອບ. ເອົາ ຈັດໄປ ໄປລຽງຕັ້ງຂຶ້ນໂລດເດີ. ໂດຍ. ໄປກ່ອນ. ໂອ້ ອຶບ ອ້າວ ມາ ສຸດທ້າຍບາດນີ້ ບຳລຸງ ວຽກໜັກນີ້ຕ້ອງບຳລຸງ. ເອົາໄປກ່ອນ ດຽວອ້າຍລົງ. ອັນນີ້ກໍແມ່ນລະ. ຮຶບ ມາ ສຸດທ້າຍບາດນີ້ ຄືຄິວຫຍັງອັນນີ້ເນາະ? ຄິວລົດໄຟໄໝ້ບໍ່ນີ້? ເອົາ ລາງວັນຊະນະເລີດ. ໂດຍ. ລາງວັນຄົນຂະຫຍັນ. ຈັກຊິຂະຫຍັນບ່ອນໃດ. ໂອ້ ຄັກແລ້ວບັດນີ້. ໃຊ້ເຮົາຈັດແຈງເບິ່ງຢູ່ຫະ ບໍ່ຫັກບໍ່ຕຽງ ລອງເບິ່ງດູ. ບໍ່ຫັກ ມີແຕ່ມັນຊິຫຼຸດຫັ້ນແຫຼະ. ເອົາ ອັນນີ້ໝາກພິກຫ້າວ ພີ່ນ້ອງເນາະ. ນ້ຳມັນ ນ້ຳມັນທາໜ້າ ຊ່ວງໜ້າໜາວ ໜ້າຊິບໍ່ໄດ້ແຕກ. ໂອ້ ພໍດີແຫຼະ ທານີ້ ທາສົບເລີຍເນາະ. ໂດຍ. ເອົາ ລອງເບິ່ງເດີ. ອັນນີ້ເກືອເນາະ. ໂດຍ. ໂອ້ຍ ເກືອມາແຕ່ບ້ານຂ້ອຍໄດ໋ນີ້ ເກືອນາເຕີຍນີ້ນະ. ໂອ້ຍເນາະ ພີ່ນ້ອງເອີຍ. ເຂົາເອົາອີ່ຫຍັງເຂົາເຮັດເກືອວະ? ຮະ? ເຂົາເອົາອີ່ຫຍັງເຂົາເຮັດເກືອ? ຈັ່ງວ່າ ອ້າຍກໍບໍ່ເຄີຍບຸກໄປຮອດໂຮງງານຈັກເທື່ອຊ້ຳ. ແຕ່ປາແດກນີ້ພໍຮູ້ຢູ່ນີ້ ຄັນເຈົ້າຖາມ. ໂດຍ. ເພິ່ນເອົາປາເຮັດອັນນີ້ນະເນາະ ກັບນ້ຳ. ໂດຍ. ແຕ່ຕອນຊົງຊິບໍ່ມີອັນນີ້ ກໍຂາຍແຕ່ນ້ຳຢ່າງດຽວອັນນີ້. ໂດຍ. ບໍ່ມີຮອດຕອນ. ໂດຍ. ເພີ່ມຕອນນຳກໍຍັງດີເດ້ພີ່ນ້ອງເນາະ. ໂດຍ. ມີແຕ່ນ້ຳໂພດ. ນ້ຳປາຫຼ້າ. ເອົາ ອັນນີ້ແປ້ງນົວ. ໂດຍ. ເອົາ ຢາງເກັບໄວ້ກ່ອນບາດນີ້. ເຮີ້ຍ ເອົາອັນນີ້ເນາະ ເອົາ ເຈົ້າຂຶ້ນໄປນັ່ງໝ່ອງເທິງພຸ້ນກໍໄດ້. ໂດຍ. ດຽວຊິນັ່ງໝ່ອງອັນນີ້ກໍໄດ້ ນັ່ງໝ່ອງນີ້ລະ. ອັນນີ້ບໍ່ເຈື່ອງ ເຈັບຕີນແຫຼະ. ໄດ້ຢູ່ດອກເນາະ. ໃຫ້ໄປເຫັນເຂົ້າເຫັນນ້ຳ ນີ້ນຳ ເບິ່ງນີ້. ອໍ ມັນຍັງຄືບາດໃຫຍ່ແທ້ນະ. ລົມລົດມັນຖືກຫີນ. ໂອ້ ສ່ຳຮອດນິ້ວກ້ອຍ. ເປັນຫຍັງຈັ່ງໃດເຂົາຢ້ານ. ບໍ່ໄດ້ໃສ່ອັນເກີບບໍ່? ໃສ່ເກີບກາຊ້າງຫັ້ນ. ໃສ່ເກີບກາຊ້າງ. ໂດຍ. ແບບຄືວ່າຄືອ້າຍໃສ່ນີ້ບໍ່? ໂດຍ. ທຳມະດາອັນນີ້ນະ. ໂດຍ. ມັນຫຼຸດເກີບເດ້ ເກີບເຮົາຫຼຸດຕີນ ຖືກບ່ອນຫີນ. ເອົາ ຄ່ອຍເຮັດຄ່ອຍອັນນີ້ເອົາໄດ໋ເນາະ. ໂດຍ. ບັດນີ້ຖ້າວຽກງານກ່ອນ ມື້ໃດກໍຊິໄດ້ອັນມັນ ເຈົ້າຊິໄດ້ຄອດຊະ? ໂດຍ. ມື້ໃດ? ເວົ້າໂດຍ ຖາມມື້ໃດ? ຈັກມື້ໃດ ຍັງມື້ແລງນີ້ຍັງບໍ່ກົນມັນໝູອີກ. ເອົາ ບໍ່ໄດ້ມີຖືກຄິວມື້ໃດສະ ຄິວຂອງເຈົ້າ? ຍັງ ມື້ອື່ນກໍດອງອີກ ດອງຢູ່ເຮືອນອີແຊອີກ. ດອງໃຜນະ? ດອງອີແອມນະ. ອີແອມ. ແອມ ຜູ້ນ້ອຍໆ ແມ່ນບໍ່? ໂດຍ. ລາວທີ່ ຜົວ. ອໍ ນາງອັນທີ່ວ່າແລ່ນໄປນຳຜົວຕອນນັ້ນບໍ່? ໂດຍ. ນຳຜູ້ບ່າວຕອນນັ້ນເນາະ. ໂດຍ. ໂອ້ ແຕ່ງແລ້ວບໍ່ບັດນີ້ນະ? ຍັງ ແຕ່ວ່າຍັງສອງມື້ສາມມື້ນີ້ແຫຼະ. ເອົາໄວ້ຂໍກ່ອນຊະບໍ່ມື້ອື່ນນະ? ໂດຍ. ເຮົາມື້ທີ 9 ເນາະ. ທີ 9 ມື້ອື່ນນະ. ມື້ອື່ນກໍຢູ່ບ້ານບັງບິງແດ່. ແບບອ້າຍນ້ອງກັນ ເຂົາມາບອກເຮົາ ຊ່ອຍວຽກງານທາງດອງແດ່ເນາະ. ໂດຍ ເຂົາໃຫ້ຊ່ອຍແບບເຮັດເຄື່ອງກິນນີ້ ແລ້ວກໍແຕ່ງໃຫ້ເຂົາເດ້ ແບບເຂົາຢູ່ໃນຕູບຢູ່ຫຍັງ ແລ້ວກໍເຮັດເຄື່ອງກິນ ແລ້ວໄປໄຫວ້ໄປເວີຍເຂົາ ສົ່ງໃຫ້ເຂົາ. ແຕ່ວ່າທາງມັນເຈົ້ານີ້ຍັງບໍ່ຮູ້ວ່າມື້ໃດຊິໄດ້ຖອນໄດ້ກົ້ນອັນນີ້ເນາະ. ໂດຍ. ໂອ້. ຄືຊິກົ້ນມື້ວັນທີນີ້ ແຕ່ໝູ່ອີກ ເບິ່ງມາທາງນີ້ບັດນີ້ເນາະ. ໂດຍ. ຊ່ວງແລງໆນີ້ປະມານ 1 ໂມງເຂົາກໍໄປ ເຂົາບອກ. ເອົາ ກໍຕິດຕາມເບິ່ງນຳກັນຊະເນາະ ຕິດຕາມເບິ່ງນຳກັນຕໍ່ໄປ. ເພາະວ່າວຽກງານບາງຄົນກໍທາງບຸກເບີກຊ່ວງນີ້ນະພີ່ນ້ອງ. ເມື່ອຍເລີຍຊ່ວງນີ້. ເມື່ອຍແລ້ວ ເຫັນເຂົ້າໃຈຢູ່ ຊ່ວງນີ້ບໍ່ຄ່ອຍຢູ່ເຮືອນ ວ່າແນ່ມາຫາສາມລອດເຂົ້າສານນີ້ນະ ອ້າຍແກ່ມື້ວານນີ້ເບິດມື້ ຫຼົບໄປຫຼົບມາ ຫຼົບໄປຫຼົບມາຢູ່ ວ່າຊິມາມອບໃຫ້ ເພາະວ່ານີ້ມອບໄປທາງອັນນ້ອງອອນນຳເດ້ ແລ້ວກະທາງນີ້ນຳ ຫຼົບໄປຫຼົບມາບໍ່ຢູ່ ມາພໍ້ແຕ່ພໍ່ເຈົ້ານີ້ ລົດຈຸໄພຢູ່ນີ້ກັນ ມາລູກເອີຍ ນອນຢູ່ປ່າແລ້ວລາວວ່າ. ດີຢູ່ຊະເນາະ ມາມື້ນີ້ຍັງວ່າອັນນີ້ພີ່ນ້ອງ ຄັນວ່າບໍ່ພໍ້ນ້ອງເພິ່ນນີ້ ເຂົ້າສານນີ້ ຄັນຝົນຕົກມານີ້ແມ່ນບູດເນົ່າເລີຍນະ ບໍ່ໃຫ້ແລ້ວຂ້ອຍ. ດີຢູ່ ແຕ່ວ່າມາບັງເອີນກຳລັງກິນເຂົ້າກິນນ້ຳເນາະ. ໂອ້ຍ ເອົາ ວັນນີ້ກະນີ້ແຫຼະເນາະ ເປັນໄຂ່ ແລ້ວກະ ໂດຍ ເຂົ້າເດີ ເຂົ້າສານ. ໂດຍ. ເຂົ້າສານສອງກະສອບ ແລ້ວກະເປັນນ້ຳມັນນີ້ແຫຼະ ທອດເນາະ. ໂດຍ. ທອດຂຽວ. ເຈົ້າຄິດວ່າແມ່ນຫຍັງຢູ່ໃນນີ້? ຈັກຊິຫຍັງ ມີແຕ່ຖົງນັ້ນແຫຼະ. ມີແຕ່ຖົງບໍ່? ວ້າ ຖົງ ເບິ່ງ ຂ້ອຍຊິເສກເດີ ເພັ່ງ ເສກມີໂລດກະເປົາຂ້ອຍ ເສກກວ່ານີ້ ເພັ່ງ ບໍ່ມີນີ້. ໂດຍ. ເສກໃຫ້ມີ ເສກບໍ່ໃຫ້ມີ ສອງລະບົບໃດ. ໂດຍ. 34 ເນາະ. ໂອ້ ເລກປ້າຍລົດຂ້ອຍເດ້. ເອົາ ອັນນີ້ທາງເອື້ອຍເຈນກັບແມ່ແກ້ວເດີ ເອື້ອຍກັບແມ່ເພິ່ນທີ່ຊ່ອຍທາງອ້າຍເຈົ້າຕັ້ງແຕ່ແລກໆ ຕັ້ງແຕ່ອ້າຍມາມອບໃຫ້ເງິນໃຫ້ເຈົ້າຕອນນັ້ນແຫຼະ ຈຳໄດ້ບໍ່? ໂດຍ. ແລ້ວກະເພິ່ນກໍຊ່ອຍທາງອັນເອື້ອຍເຈົ້າປະຄອມປະຄອມມາຕັ້ງແຕ່ພຸ້ນແຫຼະ. ມື້ວານນີ້ກໍມອບໃຫ້ເອື້ອຍເຈົ້າ ມື້ວານນີ້ກໍເຂົ້າສານອາຫານແຫ້ງ. ໂດຍ. ມື້ນີ້ກໍທາງເອື້ອຍກັບແມ່ເພິ່ນກໍໄດ້ມາໃຫ້ທາງນີ້ນຳ. ໂດຍ. ຈັດໃຫ້ຄົນລະສອບເລີຍນີ້. ອໍ ຄິດວ່າປະມານເຫິງເຕີບບໍ່ ນ້ອງສອນກິນບາດນີ້ນະ? ເຫິງແຫຼະ ປະມານ 3 ເດືອນ. 3 ເດືອນບໍ່? 3 ເດືອນປາຍພຸ້ນແຫຼະເນາະ. ໂດຍ. ຊ່ວງນີ້ກໍບໍ່ໄດ້ຄ່ອຍຢູ່ເຮືອນຊ້ຳເນາະ. ໂດຍ. ບາດນີ້ໄປເຮັດວຽກນະ ເຂົ້ານ້ຳເຮົາກິນເອງບໍ່? ຖືໄປບໍ່? ຖືໄປ. ເຮົາໜຶ້ງເຮົາຖືໄປເນາະ. ໂດຍ ເຮົາຖືໄປຕະຫຼອດ ກິນເຊົ້າແລງແດ່ ເວລາເມື່ອຍ. ນອນຢູ່ປ່າ ບາງເທື່ອກໍໝູ່ກໍໄປນອນເຮືອນມະເຮົາກໍຄືກັນ ຢູ່ປ່າຄືກັນ. ແບບດຽວກັນເນາະ. ນອນເຝົ້າເດ້ ບາງເທື່ອເຂົາລັກເດ້ ເພາະວ່າຄິດອັນນັ້ນລະ ຢາກໄປນອນຫຼິ້ນມ່ວນນຳໝູ່ແຊວໆ. ຕ່າງຫຼາຍຄູ່ຫຼາຍຄົນກໍປ່ຽນບັນຍາກາດເນາະ ຢູ່ ໂດຍ ໄຮ່ຢູ່ທົ່ງຢູ່ທ່າ ສວນໝອກ ໂດຍ ສວນມັນ ໂອ້ ກໍມ່ວນໜ້ອຍໜຶ່ງໄດ໋ພີ່ນ້ອງ. ໂດຍ. ຄ່ຳກາງຄືນກໍ ໂດຍ. ມີເຕັນກາງນອນຢູ່ບໍ່ ຫຼືວ່ານອນແບບໃດ? ນອນແບບເອົາຜ້າແຜ່ບັດນັ້ນ. ຜ້າແຜ່ບັດປົກ ໂດຍ ຊື່ໆບໍ່? ໂດຍ. ບໍ່ໄດ້ມີເຕັນຄຸ້ມມອງບໍ່? ບໍ່ໄດ້ມີຫຍັງ. ໂອ້ ມີແຕ່ປົກແຕ່ຂ້າງເທິງ. ຍຸງມັນຊິບໍ່ກັດໂພໂລບໍ່? ຂ້າງ ມັນ ຍຸງມັນກະອັນນັ້ນຄືກັນ ມັນບໍ່ຢາກກັດຄືກັນຄົນ. ໂອ້. ມັນຄົນມັນຫຼາຍ. ຄົນຫຼາຍເນາະ ມັນເລືອກກັດເອົາເນາະ. ຄົນ ໂດຍ ມັນຈັກຊິກັດໂຕໃດ. ແບບ ໂອ້ ມີແຕ່ກາງນີ້ ແລ້ວກໍປູສາດແບບນີ້ຢູ່ລຸ່ມເດ້ ແລ້ວກໍນອນ ບໍ່ໃຫ້ແຕ່ມັນປຽກນະ ແບບທະລຸທະລຸບນັ້ນຫັ້ນ ໝອກນັ້ນ ໝອກເນາະ ບໍ່ໃຫ້ໝອກມັນປຽກລົງ. ແຕ່ວ່າຖ້າສາຍບຸກສາຍລຸຍ ແບບວ່າເອົາວຽກເອົາແຮງນຳກັນໄປຊີ້ນີ້ ເພື່ອຊິນີ້ ຕ້ອງມີເຕັນອັນໜຶ່ງຈັ່ງວ່າປອດໄພ ເຕັນກາງ ແລ້ວກໍ ບໍ່ມີເຕັນ ຮີດປືດ ແລ້ວກໍເຂົ້າໄປນອນໃນຮີດປິດເລີຍນະ ເປັນຈັ່ງຊັ້ນກໍງ່າຍ ມັນບໍ່ໝອກຫຍັງກໍບໍ່ເຂົ້າອີກ. ໄປຊື້ໄວ້ແພງ. ຮະ ປະມານເທົ່າໃດອ້າຍຊື້ຕອນນັ້ນນະ? 500,000 ປາຍ. ໂດຍ. ດຽວນີ້ໄດ້ແລ້ວ 8 ແສນ 9 ແສນ. 1 ແສນປາຍຕອນນັ້ນ ໃນຮອບທີ່ເຮົາທີມງານພາກັນນອນຢູ່ບ້ານກະດຸບບໍ່ ບ້ານໄປທາງໃດພີ່ນ້ອງ ເຂົ້າໄປໃນພຸ້ນ ໄກຢູ່ ມັນກະດົກເນາະ ເຂົ້າໄປໃນໜຶ່ງ ຊື້ແລ້ວກໍ ແຕ່ພຸ້ນດອກ ແຕ່ວ່າຊຸມມື້ນີ້ຢ້ານບໍ່ໄດ້ແລ້ວ ເພາະວ່າເງິນມັນຂຶ້ນເນາະ ເງິນຂຶ້ນແລ້ວກໍແພງເດ ຄ່າຄອງຊີບກໍສູງແດ່. ເອົາ ໂອ້ຍ ນອນກັນໜາວແດ່ ແຕ່ມ່ວນເດ້ ເນາະ ກອດໝູ່ກັນເອງເດ້. ນອນມີແຕ່ຜູ້ຊາຍຜູ້ໜຶ່ງກອດຜູ້ໜຶ່ງ ມັນກໍເຊົາໜາວແຫຼະເນາະ. ບໍ່ເປັນຫຍັງເນາະ ດຽວກໍໄດ້ຄູ່ຄອງດອກເນາະ. ໂດຍ ແຕ່ວ່າອາກາດໜາວໆຊີ້ນີ້ຫາໂດດເດ້ເນາະ. ຈັກຊິຫາຢູ່ໃສ ມີແຕ່ກອດໝູ່ຫັ້ນແຫຼະ ນອນຢູ່ປ່າມ່ວນ. ມາກອດຍາມໜາວນີ້ ຍາມຮ້ອນແລ້ວກໍໄລ່ໜີ. ບອກກອດໝູ່ກໍອຸ່ນຄືກັນໄດ໋. ໂອ້ ອ້າວ ໜາວໆນີ້ ເອົາຜ້າຫົ່ມນອນ ກອດໝູ່ກໍຄັນວ່າຫອມໄຂ່ ເອົ້າ ເຫື່ອກິນຂີ້ເຕົ່າລົງພາກຊັ້ນ. ນີ້ນອນເປັນແຖວນີ້ເດ້ ໂອ້ຍ ຮອດ 10 ຄົນເດ້ນີ້ ຜູ້ໜຶ່ງ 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 ເນາະ ເຫື່ອກິນຂີ້ເຕົ່ານະ ຮາກຊັ້ນ ຂົມຄໍບາບໂລດໄດ໋. ດີໂລດ ຊອກຊ້ຳໂລດ. ໃສ່ໂຄໂລນນີ້ໄຄຢູ່ດອກເນາະ. ໂດຍ ບໍ່ໄດ້ຫອມແດ່ຈັກໜ້ອຍ. ໂດຍ ຄູ່ກັນໄປເຮັດງານຄັບ. ໂອ້ຍ ເອົາ ໂອເຄຊະ ດຽວຈັ່ງວ່າຈັ່ງຄຸຍກັນນະ. ເອົານີ້ນົບມືເອົາກ່ອນເນາະ. ໂດຍ ເງິນຈາກເງິນຈຳນວນທີ່ເຫຼືອຊື້ເຄື່ອງຂອງໃຫ້ທາງນ້ອງເພິ່ນ. ໂດຍ ຂອບໃຈຫຼາຍໆ. 200,000 ກີບເນາະ. ໂດຍ ອັນນີ້ກໍຄັນວ່ານັ້ນກໍໃຫ້ພໍ່ເຈົ້າ 100,000 ກໍໄດ້ເດີ. ໂດຍ ໃຫ້ລາວຊື້ ປັນກັນແຫຼະ ປັນກັນ ແບບວ່າໃຫ້ລາວຫຍັງກໍ ລາວຊື້ຢາສູບຫຍັງເນາະ. ໂດຍ ລາວກໍຈະສູບຢາຊື້ ແລ້ວແຕ່ລາວຊິກິນ ແລ້ວແຕ່ລາວຊິຊື້ເນາະ. ໂດຍ ໃຫ້ລາວ ແຕ່ວ່າເຄື່ອງຂອງທັງໝົດທັງມວນນີ້ກະເປັນຄອບຄົວຂອງທາງພໍ່ກັບລູກເນາະ ຢູ່ ໂດຍ ເຮືອນຊານນີ້ພີ່ນ້ອງ ແລ້ວແຕ່ຊິໃຊ້ ແລ້ວແຕ່ຊິຈັດແຈງ. ໂດຍ ໄຂ່ນີ້ກໍກິນນຳນີ້ເດີ ປະໄວ້ມັນຊິເນົ່າໄດ໋. ໂດຍ ບໍ່ແມ່ນວ່າປະໄວ້ນະມັນຊິເບາະໄປເລື້ອຍໆ ມັນບໍ່ແມ່ນໄດ໋ ເນົ່າເລີຍ. ເອົາຊະເນາະ ມີແຕ່ວ່າແລ້ວພີ່ນ້ອງ ດຽວຈັ່ງວຽກງານນຳກັນ ມີແຕ່ວ່າ ໂດຍ ເອົາ ນົບມືຝາກຂອບອົກຂອບໃຈທາງ ໂດຍ ເອື້ອຍເຈນກັບແມ່ແກ້ວເດີ. ໂດຍ ເນາະ ຂອບອົກຂອບໃຈຫຼາຍໆເດີ ເອື້ອຍເຈນກັບແມ່ແກ້ວ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ໄປໃສມາໃສ ຂໍໃຫ້ມີຄົນເບິ່ງແຍງເດີ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປເດີ ຂໍໄປໃສມາໃສ ຂໍໃຫ້ມີຄົນເບິ່ງແຍງເດີ ທາງແມ່ເອີຍ ສາທຸ. ໂດຍ ອ່ະ ບາດນີ້ ອັນໄດ້ເທົ່າໃດແລ້ວເວລາເຮົານະເຈົ້າ? 21. ໂອເຄ ໄປຊະ ດຽວຂົນເຄື່ອງຂອງເຂົ້າໄວ້ເລີຍເນາະ. ໂດຍ ໃຫ້ທາງອາຈານຊົມຊ່ອຍກໍໄດ້ເນາະ. ໂດຍ ສະບາຍດີເດີ. ໂດຍ ໄປ ຫັ້ນແຫຼະພີ່ນ້ອງ ອ່ະ ດຽວເປີດປະຕູໂລດເນາະ ນອນນີ້ກໍຊິໄດ້ໄປເຮັດວຽກ. ຊ່ອຍບໍ່? ໂອ້ ເຈັບຕີນຊ້ຳເນາະ. ນີ້ເບິ່ງເດ້. ຂໍອະນຸຍາດພີ່ນ້ອງ ຫາກະຢຽບມື້ເຊົ້ານີ້ເດ້ ນີ້ເດ້ ຢຽບມື້ເຊົ້ານີ້ ແບບມັນຫຼຸດເກີບແຕ່ມືເດ້ ເລີຍຖືກອີຫຍັງນະ. ເອົາ ອັນວ່າລົດນີ້ເຮົາໄດ້ແລ້ວບໍ່ 2 ເດືອນ ຍັງບໍ່? ຈັກແຫຼະ 2 ເດືອນນຳຈັກ ເພາະວ່າ 2 ເດືອນນີ້ປ້າຍເດ້ ເຂົາເຈົ້າຍັງບໍ່ທັນໄດ້ໂທມາ ຄັນວ່າອັນເມື່ອຮອບນີ້ ຢ້ານລາວລືມໄປຈັກ ຄັນ ບໍ່ ມັນເຕັມທີ່ 2 ເດືອນ ຖືວ່າເຖິງ 3 ເດືອນເດ້. ຄັນວ່ານັ້ນອ້າຍເມືອແລ້ວຊິຖາມອີກເທື່ອໜຶ່ງກໍໄດ້ເດີ. ໂດຍ ເລື່ອງປ້າຍລົດທາງນ້ອງເພິ່ນພີ່ນ້ອງເນາະ. ມື້ນັ້ນ ໄປ ເຮົາເອົາ ມື້ນັ້ນເຮົາໄປໄກ ເຮົາໄປສົ່ງເອື້ອຍເຮົາ ໂອ້ ມັນດັບ ຄິດມັນຕາຍເລີຍ ຈັກບັດມັນເຢັນ ມັນໃຫຍ່ຂຶ້ນມາ. ບໍ່ ຈັກອັນນີ້ຄັນວ່າມັນຮ້ອນຫຼາຍມັນດັບເດ້. ມັນດັບເລີຍ ມັນດັບ ໄປ ແລ້ວກໍກັບເຢັນ ແລ້ວກໍມັນກໍຕິດ ເພາະວ່າຈັກມັນບໍ່ແມ່ນຂອງໄທເດ້. ໂດຍ ຈັກແບບວ່າ ຂ້ອຍໄປຢູ່ເມືອງນອງມື້ນັ້ນ ຄັນຊິເວົ້າກະຈັກບໍ່ແມ່ນລົດບໍ່ມີໝໍ້ນ້ຳນະ ຖ້າເຮົາຮູ້ວ່າລົດມັນຮ້ອນ ເຮົາຈອດລົດ ແລ້ວມັນຊິດັບທຸກຄັນແລະທຸກລຸ້ນນັ້ນແຫຼະ. ໄປ ເອົາບາດດຽວເລີຍບໍ່ນະ? ບາດດຽວເລີຍ ຍັງແຮງຢູ່. ແລະ ໝົດລະ. ອ່ະ ກໍ ເງິນປິວແລ້ວ ຫາເງິນປິວແລ້ວ ເອົານະ ເລື້ອຍມາ ພຸ້ນ ເອົາໄປເກັບເງິນ ໄປເກັບເງິນກ່ອນ ເອົາເງິນກ່ອນ ເງິນໃສ່ໂລດ ໃສ່ກະເປົາເຈົ້າຫັ້ນ. ເອົ້າ ຄືບໍ່ເອົາ ບາດລຳເລີຍເນາະ ບາດດຽວເລີຍ. ໂອ້ຍເນາະ ເອົາເບິ່ງເດີ ຫົວເດີ ໄປເອົາຂຶ້ນໄວ້ເທິງພຸ້ນແຫຼະເນາະ. ເຈືອຂຶ້ນແລ້ວ ເບິ່ງຊ້ອນນັ້ນ ໂອ້ເນາະ ໂອ້ ເອົາແຫຼະ ເບິ່ງແຕ່ລາວກິນເຂົ້າແນ່ພີ່ນ້ອງເອີຍ. ເນາະ ໄປຕັ້ງແຕ່ເຂົ້າຝາເຮືອນໃໝ່ ຍັງບໍ່ທັນໄດ້ຂຶ້ນມາສ່ອງເບິ່ງຈັກເທື່ອ. ໃສ ເຮັດ ເອົາ ບາດນີ້ຂອງແນວຢູ່ແນວກິນນະ ເອົາໄວ້ທາງຄົວນະເນາະ. ໂດຍ. ໂອ້ ດີພີ່ນ້ອງເອີຍ ພໍ່ເຈົ້ານອນຢູ່ເທິງພີ້ເນາະ. ໂດຍ. ໄປເນາະ. ຮຽບຮ້ອຍເຮົາບາດ. ອາກາດໜາວເນາະ. ອ່ະ ເຈົ້າ ຈັບບິກໄວ້ລູກ. ອ່ະ ເອົາເຂົ້າໄວ້ໃນຫ້ອງຄົວຕອນນັ້ນເນາະ. ໂດຍ. ໄປ ສຳລັບພີ່ນ້ອງເນາະ ກໍຖືວ່າຖາມພູດຄຸຍສຳລັບທາງວຽກງານທາງນ້ອງສອນໃນຊ່ວງນີ້ເນາະ ພີ່ນ້ອງເນາະ. ຖ້າຊິພົບເຈີທາງນ້ອງເພິ່ນກໍມື້ວານນີ້ເບິດມື້ ບໍ່ຊຽງຫຼົບໄປຫຼົບມາ ແລ້ວກໍມາມື້ນີ້ກໍຖືວ່າພົບເຈີພໍດີເລີຍເນາະ ພີ່ນ້ອງເນາະ. ຈົບຈາກນີ້ແລ້ວກໍໄປຕໍ່ກັນຢູ່ເຮືອນອາເຈືອງ ບັດນີ້ພີ່ນ້ອງເນາະ ພູດຄຸຍນຳກັນອີກເນາະ. ດຽວມອບເຄື່ອງຂອງເຢັນລົດນະແມ່ນໝົດເລີຍພີ່ນ້ອງເອີຍ. ແຕ່ວ່າມີເລື່ອງລາວທີ່ເຮົາຈະພູດຄຸຍນຳກັນ ແລະ ຕິດຕາມໄປນຳກັນເນາະ. ເອົາ ຄລິບນີ້ກະນີ້ແຫຼະພີ່ນ້ອງເນາະ ຂອບມົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງເອື້ອຍເຈນ ແລະກະນຳແມ່ແກ້ວຫຼາຍໆເດີເນາະ ທີ່ໄດ້ເຊື່ອໃຈວາງໃຈໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະ ພີ່ນ້ອງເນາະ. ກະ ໂອ້ ຂອບມົກຂອບໃຈທາງເອື້ອຍກັບແມ່ຫຼາຍໆເນາະ ແລະກະທີ່ໄດ້ຊົດຊ່ອຍດູເບື້ອງຕົ້ນທາງນ້ອງສອນເນາະ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸກກາຍສະບາຍໃຈເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ບໍ່ວ່າຊິເຮັດທຸລະກິດການງານ ການຄ້າການຂາຍເນາະ ວຽກງານຕ່າງໆ ກໍຂໍໃຫ້ປະສົບຄວາມສຳເລັດ ບໍ່ໃຫ້ຂັດບໍ່ໃຫ້ຂ້ອງ ຂໍໃຫ້ລາບລື່ນໂຊກໝານ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ອາກາດໜາວແຮງພີ່ນ້ອງເນາະ ຟ້າເຢັນຈ້ອຍໆ ພີ່ນ້ອງເນາະ. ເອົາ ຢູ່ດີມີແຮງ ລ່ຳລວຍນຳກັນເບິດສູ່ຄູ່ສູ່ຄົນ. ຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.